ອ້າວ ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ຝັ່ງລາວຝັ່ງໄທພີ່ນ້ອງ ໝົດສູ່ຄູ່ສູ່ຄົນ. ນີ້ກະຕອນທ່ຽງພີ່ນ້ອງເອີຍ ມື້ນີ້ກະມີກຽດແນວໜຶ່ງທີ່ມາເຮັດກິນຊ່ອຍຊາວບ້ານໃນພັງໂຄກ. ມື້ນີ້ມີມື້ວັນທີ 22 ເດືອນ 2 ປີ 2026 ມື້ເຮັດກິນ ເລືອກຕັ້ງໃໝ່ ເອົາຜູ້ແທນຄົນໃໝ່ ເລືອກແລ້ວຜູ້ແທນມື້ເຊົ້ານີ້ນີ້ ຜູ້ໃດກະຈັກຊິເລືອກໃຜ ຈັກຊິເອົາຜູ້ໃດເນາະ ເພາະວ່າຜູ້ໃດກະມັກໝົດຫັ້ນນະ. ອຸກໃຈຢູ່ປະຊາຊົນຜູ້ເລືອກກະ ຜູ້ໃດກະຄືວ່າດີໝົດທຸກຄົນເນາະ ນາຍເນາະ ດີໝົດນະ ບໍ່ຮູ້ວ່າຊິເລືອກແຕ່ຜູ້ໃດ. ຢ່າລືມຝາກກົດໄລກົດແຊ ຕິດຕາມໄປນຳເດີພີ່ນ້ອງເດີ. ຕອນນີ້ເຮົາກຳລັງເຮັດກິນຢູ່. ລາວເມົາແລ້ວວ່າຈັກ ໄດ້ຍິນຫຼາຍເດີລາວເດີ. ຫາຍແລ້ວ ຫາຍແລ້ວ. ກຳລັງຊອຍຜັກຢູ່ຕອນນີ້ ລາບເປັດ ພະແນກລາບເປັດ ລາບເປັດຕອນແລງ ພະແນກແມ່ຄົວ. ດີແລ້ວເພິ່ນໃຫ້ເຮົາເປັນແມ່ຄົວນະ. ຄັນເພິ່ນໃຫ້ເຮົາເຮັດວຽກ ເຮົາເຮັດບໍ່ໄດ້ເດ້ ເຮັດກິນນີ້ໃຄແນ່. ຄັກອີ່ຫຼີຜັກນະເນາະ ຊື້ໃສຜັກນະ. ແຊບ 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 ເຮັດໃຫຍ່ໆກໍໄດ້ຜັກນະ. ນາຍເພິ່ນຈຶ່ງທວງ ຄັນວ່າເຮັດງາມໂພດ ເຂົາຊິບໍ່ທວງວ່າໃຜ. ເຮັດນຳຫຼັງເນາະ. ມີນ້ຳປາ ເຮັດຕາມຫຼັງ. ປາທົມ ມີນ້ຳປາບໍ່? ບໍ່ມີ ເອົາເກືອມາ. ນ້ຳປາບໍ່ມີ ຂ້ອຍວ່າຊິເອົາໃສ່ເລືອດເມື່ອກີ້ນະ ຍັງບໍ່ມີ. ໃສ່ເກືອ ໃສ່ເກືອ. ເອົາມາຊິມກັນ ຂ້ອຍວ່າຍັງຈາງເດ້ນີ້ ນີ້ບ່ວງນີ້ ຂ້ອຍວ່າຍັງຈາງ. ເອົາໄດ ນັກຮຽນເຂົາຊິເບິ່ງນ້ຳ ໂອ້ຍ ນ້ຳມັນຈາງ ຈາງ. ຕອນນີ້ກໍຢູ່ໂຮງຮຽນ ມ.ຕົ້ນພຸ້ນ ໂອ້ຍ ຢູ່ໂຮງຮຽນປະຖົມໂພນຜາງເດີ ບໍ່ແມ່ນ ໂອ້ຍ ວ່າລືມແລ້ວ ຢູ່ໂຮງຮຽນບ້ານພຸ້ນ ອັນນ່າ ນາພັງໂຄກ. ເຄີຍຢູ່ໂພນຜາງນະ ຢາກເວົ້າໂພນຜາງເລີຍໆ ເຮົາກໍມືກ້ອງກໍໄດ້. ຢູ່ບ້ານນາພັງໂຄກເດີ ມາເຮັດກິນນະ. ສາມສີ່ຄົນ ຜູ້ໜຶ່ງໃສ່ເກືອ ຜູ້ໜຶ່ງໃສ່ແປ້ງນົວ ຜູ້ໜຶ່ງໃສ່ຜັກ ເຮັດສາມັກຄີ ຊາວໜຸ່ມບ້ານໂພນນາພັງໂຄກເຮົາ. ນີ້ແຫຼະກໍເອີ້ນວ່າຄວາມສາມັກຄີ ເຮັດຫຍັງກໍມີຄວາມສາມັກຄີ ພີ່ນ້ອງເອີຍ. ເອົາໄປເບິ່ງແມ່ພວກຕຳບັກຫຸ່ງອີກບັດນີ້ ພວກກິນທາງນັ້ນພຸ້ນ. ກຳລັງຕຳບັກຫຸ່ງບັດນີ້ ແຊບໆ. ຢ່າລືມຕັກໄອ້ຖົງຢາງໃຫ້ເມຍຂ້ອຍແດ່ເດີ. ເມຍຢູ່ບ້ານນີ້ໄດ໋ ມາຈັບໝູ່ບໍ່ໄຫວແລ້ວ. ມັນຍັງແຈ່ວບໍ່ນະ? ຕຳບັກຫຸ່ງຕ່າງຫາກເນາະ. ກຳລັງຕັກລາບບໍ່ດຽວນີ້ນະ? ໂອ້ ສາວຕຸ້ມຕຳລາບໃຫ້ເດີທຸກຄົນ. ສະບາຍດີ ຕອນນັ້ນກໍກຳລັງເຮັດກິນເດີພີ່ນ້ອງເອີຍ. ມື້ນີ້ເປັນມື້ວັນທີ 22 ເນາະ ເຮັດກິນໃຫ້ປະແທນເພິ່ນເລືອກຕັ້ງຜູ້ແທນຄົນໃໝ່. ຕອນນີ້ກຳລັງ ຕົ້ມເປັດ ຕົ້ມເປັດເດີ. ແຊບໆ ພີ່ນ້ອງເອີຍ ອາຫານບ້ານເຮົາ. ອັນນີ້ກໍຄື ປກສ ຕົ້ມເປັດ ຕົ້ມເປັດ ເພິ່ນຕົ້ມເປັດ. ຫົວໜ້າເພິ່ນ ຫົວໜ້າເພິ່ນກຳລັງມາ ເພິ່ນກຳລັງມາອີກແລ້ວຜູ້ໜຶ່ງ. ເຄຍເອົາສວນແມ່ຈອຍບູດ ເຄຍ ແລ້ວເຄຍເລ່ນຄະນີ້ໄດ້ຊ່ຳ ໂອ້ຍ ບໍ່ໄດ້ໄປເມື່ອບັດ ໄປກໍບໍ່ເປັນ ຕຳບັກຫຸ່ງຈັກຄົກແລ້ວ ຍັງບໍ່ທັນບໍ່? ປະໂຕ ເຕັ້ນຕາແຊບເນາະ ແຊບອີ່ຫຼີ ຕຳບັກຫຸ່ງນີ້ ແຊບ ແຊບ ພີ່ນ້ອງ ແຊບ. ຕຳບັກຫຸ່ງ ບ້ານເຮົາຕ້ອງມີຕຳບັກຫຸ່ງ ຄັນມີວຽກມີງານ. ນີ້ເຂົາກໍກຳລັງເຮັດກິນ ນາຍເພິ່ນກຳລັງປະສົມ. ນີ້ນາຍເພິ່ນຢູ່ທາງນີ້.